ບໍ່ຕ້ອງໃຊ້ຂອງຫຼວງ, ໃຊ້ໄຟຟ້າແສງຕາເວັນ ຕິດຕັ້ງ ໄປນອນຢູ່ຖຽງນາຕັ້ງບ້ານຢູ່ເລີຍ, ຕິດໄຟຟ້າແສງອາທິດ ແລ້ວປ້ຳນ້ຳກໍໃຊ້ໄຟຟ້າແສງອາທິດຫັ້ນ, ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງຫຍັງຢູ່ຫັ້ນ, ໂຮງສີກໍຢູ່ຫັ້ນ, ໄຟຟ້າແສງອາທິດນັ້ນແຫຼະ. ຄ່າຕິດຕັ້ງກໍປະມານ 100,000 ບາດ, ເອົ້າ ໄລ່ໃສ່ 100,000 ບາດຊະ. ອັນ 100,000 ບາດນີ້ລຸງຕັ້ງໄດ້ເປັນຮ້ອຍໆ, ຄວາມສາມາດລຸງຕັ້ງໄດ້ເປັນຮ້ອຍໆ, ໃຫ້ເຂົ້າໃຈຈັ່ງຊັ້ນເດີ. ແລະຊື້ແລ້ວມາຕັ້ງເອງກໍໄດ້ອີກ, ເຮັດເອງຕັ້ງເອງຄືລຸງນີ້ນະ. ຊິເຈາະບາດານກໍເຈາະເອງກໍໄດ້, ຊື້ຈັກມາເຈາະເອງກໍໄດ້, ບໍ່ໄດ້ມີບັນຫາຫຍັງ. ວິທີເຈາະບາດານນັ້ນນະ, ຊື້ຈັກມາເອງກໍໄດ້, ປັ່ນເອົາ ບົດເອົາ ຊີລົງໄປ, ຊື້ໝາກຫົວມັນມາ, ຊື້ຫົວສານມັນມານັ້ນ ສັກເອງ, ດູດເອງ, ເຮັດເອງໄດ້ເບິດ ຖ້າເຈົ້າຫາກພະຍາຍາມຮຽນຮູ້. ແຕ່ຄົນລາວເຮົານີ້ມັນໄກ, ມັນເມົາຫຼິ້ນເມົາກິນຫຼາຍກວ່າ. ດຽວນີ້ເຈັກຍຶດປະເທດລາວໄປແລ້ວ, ຕໍ່ໄປກໍເຈັກເປັນເຈົ້າເປັນນາຍ, ຕໍ່ໄປເມື່ອອະນາຄົດຂ້າງໜ້າ 20 ປີຂ້າງໜ້າ ມີແຕ່ລູກເຈັກເບິດເປັນລັດຖະບານ, ລູກເຈັກເບິດຊິເປັນພັກການເມືອງ, ເຈັກທີ່ມາບໍ່ຖືກຕ້ອງຕາມກົດໝາຍ ມັນຊິກາຍເປັນຄົນຖືກກົດໝາຍ. ເຈົ້າບໍ່ເຫັນບໍ່ ອາເມລິການະ ຄົນບໍ່ຖືກກົດໝາຍສ້າງເລື່ອງຄູ່ມື້ນີ້ນະ ໃນມິນນີໂຊຕາ, ຄົນບໍ່ຖືກກົດໝາຍເດ້, ຄົນບໍ່ຖືກກົດໝາຍມີອຳນາດກວ່າລັດຖະບານເດ້. ເຫັນບໍ່? ເຂົາພາກັນລຸກອອກມາເດີນສວນສະໜາມ ແມ່ນຄົນບໍ່ຖືກກົດໝາຍ. ແລ້ວພວກນັກການເມືອງກໍສວຍໂອກາດເອົາເລື່ອງນີ້ມາທຳລາຍກັນອີກ. ສະບາຍດີວຽງໄຊ. ນີ້ແຫຼະພີ່ນ້ອງ, ຢາກໃຫ້ຄົນລາວເຂົ້າໃຈ. ສະບາຍດີສົມດີ. ພວກເຈົ້າເບິ່ງເດີ, ເຈັກຢູ່ເມືອງລາວອີກ 20 ປີຂ້າງໜ້າ, ພວກເຈັກບໍ່ຖືກຕ້ອງນີ້ນະ, ເຈັກສີເທົາ ເຈັກຫຍັງກະຢ່າ, ເຈັກອັນນ່າ ສົມສະຫວາດ ເລັງສະຫວັດ ໂຈະ ເຈັກອັນນັ້ນນະ ທີ່ມັນມານີ້ນະ, ເຈັກບັກອີ່ສັງ ບັກເຈົ້າເຫວີຍນີ້ນະ, ລູກຫຼານບັກເຈັກເຈົ້າເຫວີຍນີ້ ມັນຊິເຊີງຄົນລາວ, ມັນຊິອອກມາ ຂໍໂທດເດີ, ຂໍໂທດຄຳນີ້ນະ, ຄັນບໍ່ເວົ້າຈັ່ງຊີ້ມັນບໍ່ເຈັບບໍ່ແຄ້ນ. ມັນມາເຊີງລູກຫຼານລາວນີ້ ມັນເກີດຂຶ້ນມາເປັນລູກເຈັກ ຫຼານເຈັກເບິດ. ຕໍ່ໄປເຈັກພວກນີ້ນະ ມັນຈະສ້າງລູກສ້າງຫຼານມັນກຳວຽງຈັນ ກຳເບິດເມືອງລາວຫັ້ນນະ. ທຸກສິ່ງທຸກຢ່າງຢູ່ໃນມືມັນເບິດ. ບັກທອງລຸນຕາຍໄປແລ້ວ, ບັກທອງລຸນເຮັດຫຍັງບໍ່ໄດ້ດອກ. ບັກສອນໄຊລູກມັນຕາຍໄປແລ້ວ, ເຮັດຫຍັງບໍ່ໄດ້. ດັ່ງນັ້ນເຈັກພວກນີ້ມັນບໍ່ຢ້ານເຈົ້າແລ້ວ, ເພາະມັນມີຜູ້ໜູນຫຼັງມັນເດ້. ເຈັກແຜ່ນດິນໃຫຍ່ຜູ້ໜູນຫຼັງມັນ. ເຫັນບໍ່? ຄັນແກວມັນມາແຕ່ເມືອງແກວ, ມັນກໍມີແກວໜູນຫຼັງມັນ. ພວກນັ້ນມັນໄດ້ທ່າ, ມັນໄດ້ທ່າ. ເຫັນບໍ່ລະ? ກໍຄືເຈັກຄູ່ມື້ນີ້ ເຈັກໃນເມືອງໄທນະ. ກົດໝາຍໄທ ລັດຖະບານໄທປ່ຽນໄປຕາມເຈັກ, ເພາະວ່າເຈັກນັ້ນໃຫ້ທ່າມັນຢູ່ທາງຫຼັງ. ທີ່ມັນດ່າອອກສະຖານີ ດ່າອາເມລິກາອອກສະຖານີ ມັນຕົວແທນຂອງເຈັກຢູ່ເມືອງເຈັກເດ້. ມັນບໍ່ແມ່ນໄທເດ້, ມັນແມ່ນເຈັກເດ້. ເຈັກໄທນະ ແປວ່າສ້າງຄວາມວຸ່ນວາຍຢູ່ເມືອງໄທຄູ່ມື້ນີ້ນະ. ຜິດກັນຄູ່ມື້ນີ້ ແບ່ງເປັນພັກເປັນຝ່າຍຄູ່ມື້ນີ້ ກໍເຈັກ. ຄົນອີສານໄດ້ຫຍັງ? ມີແຕ່ແລ່ນຕາມກົ້ນເຈັກ. ແມ່ນຫຼືບໍ່ແມ່ນ ກໍໄປເບິ່ງເອົາເດີ. ພວກເຈົ້າເບິ່ງຕົວຢ່າງເມືອງໄທແລ້ວກໍແລ້ວ. ໃຫ້ໄປເບິ່ງໂລດ. ເຈັກເປັນດາລາ, ເຈັກເປັນເຈົ້າສັວ, ເຈັກເປັນເຮຍ, ເຈັກຄຸມງານ, ເຈັກ ຄົນດັ້ງເດີມແທ້ ກໍເບິ່ງເມົາໆຢູ່ຫັ້ນແຫຼະ, ນັ່ງເມົາໆຢູ່ຫັ້ນ, ເຮັດຫຍັງບໍ່ໄດ້. ຢ່າງເກັ່ງກໍ ໂອ້ຍ ບໍ່ມີປັນຍາຊິເຮັດແຫຼະ, ບໍ່ມີຄວາມຮູ້. ຖາມວ່າລູກຫຼານຕົວເອງນີ້ມີຄວາມຮູ້ບໍ່? ບໍ່. ມີອຳນາດບໍ່? ບໍ່. ມີແຮງບໍ່? ບໍ່. ກໍຕ້ອງແລ່ນໄປຫາເຂົາ. ຄັນອາແປະອາເຮຍມາລົງຫາສຽງ ຕ້ອງແຫ່ເອົາດອກໄມ້ໄປຄ້ອງ, ເອົາແພຕາໂລໄປມັດແອວໃຫ້. ເມືອງອີສານເຮົາກໍໄດ້ ເປັນແບບນັ້ນແມ່ນບໍ່? ເປັນບໍ່ຫຼືບໍ່ເປັນ? ຖາມແດ່, ຖາມຄົນໄທ, ຖາມນ້ອງທະນາພອນໜ່ອຍ. ແລ້ວເປັນຜູ້ແທນນີ້ກໍແມ່ນວ່າເຂົາເອົາມາໃຫ້ລົງໄດ້ ຈັ່ງລົງໄດ້ເດ້, ເປັນຄະແນນໃຫ້ເຂົາໄດ້ ຈັ່ງລົງໄດ້ເດ້. ຄັນບໍ່ເປັນຄະແນນໃຫ້ເຂົາ ເຂົາກໍລົງບໍ່ໄດ້, ບໍ່ໄດ້ຈັກຄະແນນ, ປະຊາຊົນບໍ່ເອົາ. ເພາະວ່າເປັນຫຍັງບໍ່ເອົາ? ເພາະວ່າຄວາມນິຍົມມັນໄປນຳພຸ້ນ, ມັນໄປນຳເງິນ. ມັນໄປນຳເງິນ, ມັນໄປນຳອັນບາລະມີພຸ້ນ. ຂ້າພະເຈົ້າໄປເມືອງໄທນີ້ ບາລະມີເມືອງໄທວ່າຈັ່ງໃດ? ແຕ່ລະແກ້ງແຕ່ລະກົກ ແຕ່ລະເຈົ້າສັວ ອຳນາດທ້ອງຖິ່ນ ກໍແມ່ນເຂົາກຳເບິດ. ຢູ່ເມືອງລາວເຈົ້າ ເຈັກມັນໄປວາງໄວ້ແຕ່ລະບ້ານ ແກວວາງໄວ້ແຕ່ລະບ້ານ ໄດ້ຮຽນໜັງສືແມ່ນລູກມັນ ແລ້ວເປັນເຈົ້າເປັນນາຍກໍແມ່ນລູກມັນ. ອີສານເຮົາເຮັດຫຍັງ? ໄດ້ເຮັດຫຍັງອີສານເຮົາ? ຄົນລາວເຮົາເຮັດຫຍັງ? ໄດ້ແຕ່ແລ່ນຕາມກົ້ນຄວາຍ. ໄດ້ເຮັດຫຍັງ? ໄດ້ແຕ່ຈົ່ມ ໄດ້ແຕ່ວ່າທຸກຍາກ ໄດ້ແຕ່ວ່າລຳບາກ. ເຫັນບໍ່ລະ? ຊ້ຳໄປຊ້ຳມາ ເຂົາເອົາຢາເສບຕິດມາຂາຍໃຫ້ກິນ ກໍກິນເມົາກັນແລ້ວກໍຖືກເຂົາເບື່ອເມົາເຈົ້າ. ເຈົ້າກໍເມົາແຕ່ເປັນແບບນັ້ນແຫຼ້ວ. ສະໄໝກ່ອນ ທຸ່ງກຸລາຮ້ອງໄຫ້ ຂາຍໄມ່ໄດ້ລາຄາ ປູກຂ້າວໄມ່ໄດ້. ເວລານີ້ ທຸ່ງກຸລາຮ້ອງໄຫ້ ຂາຍເປັນແຜ່ນດິນທອງ ເປັນແຫຼ່ງປູກຂ້າວເຈົ້າ. ນະ ເທັກໂນໂລຢີມັນມາ ມັນເປັນຫຍັງຊິຂາຍບໍ່ໄດ້? ວ່າແຕ່ເຈົ້າມີນ້ຳ. ນັ້ນແຫຼະ ນ້ອງທະນະພອນ ມັນເປັນລາຄາເບິດ ແຕ່ເຈົ້າບໍ່ມີຄວາມມອງໄກ ເຈົ້າບໍ່ເຫັນ. ຄົນອີສານເຮົາກໍແລ່ນເຂົ້າກຸງເທບແມ່ນບໍ່? ກໍແບບເຮົາຄູ່ມື້ນີ້ແລ່ນເຂົ້າກຸງເທບ, ລາວນີ້ແລ່ນໄປເມືອງໄທ, ຄົນອີສານແລ່ນເຂົ້າກຸງເທບ ວ່າຫາງານກິນຢູ່ຫັ້ນ. ບາງຄົນນີ້ໄປແລ້ວຊິກັບມາ ບໍ່ໄດ້ກັບມາ ຕາຍຢູ່ກຸງເທບກໍມີ. ຄິດວ່າແຫຼ່ງເງິນແຫຼ່ງຄຳຢູ່ຫັ້ນ. ມັນເປັນແບບນັ້ນ ເພາະວ່າການສຶກສາ ຄວາມຄິດ ຄວາມເຂົ້າໃຈ ບາດນີ້ພວກກຳສື່ສານ ບາດນີ້ໃນເມືອງໄທ ກຳສື່ສານນີ້ກໍແມ່ນລູກເຈັກເບິດ. ພວກເຈັກເຂົາເກີດມາ ເຂົາເກີດມາ ເຂົາມີບາລະມີ ລູກອາເຊຍນັ້ນ ລູກອາເຮຍນີ້ ເຂົາໄດ້ໄປຮັບການສຶກສາໃນຕ່າງປະເທດ. ໄດ໋ ບໍ່ແມ່ນລຸງຕ້ານເຈັກເດ້ນີ້ ເວົ້າຕາມຄວາມເປັນຈິງເດ້ນີ້ໄດ໋. ບາດນີ້ຄືລູກນ້ອງທະນະພອນນີ້ຊິໄດ້ໄປຮຽນຕ່າງປະເທດນີ້ ຕ້ອງຂາຍນາເປັນທົ່ງແມ່ນບໍ່ນ້ອງທະນະພອນ? ແລະລູກກໍບໍ່ໃສ່ໃຈອີກ ຊິໄປບືນຢາກຮຽນຄືລຸງນີ້ ເຂົາບໍ່ໄດ້ຢາກຮຽນເດ້ນະ. ລຸງໄປຖາມຄົນເມືອງໄທ ຄົນບ້ານນອກຫັ້ນນະ ຈົບມັດທະຍົມແລ້ວ ໄດ້ພາສາອັງກິດບໍ່? ໜູບໍ່ຮູ້ໃດ໋ ນ້ອງບໍ່ຮູ້ໃດ໋ ຫຼານບໍ່ຮູ້ໃດ໋. ເຂົາບໍ່ໃສ່ໃຈຮຽນເລີຍ. ແຕ່ວ່າລູກເຈັກໃນກຸງເທບນີ້ ບໍ່ທັນຈົບປະຖົມຊ້ຳນະ ເຂົາຈ້າງໃຫ້ຮຽນຕັ້ງແຕ່ພີ້ ຕັ້ງແຕ່ເປັນເດັກພີ້ນະ ໃຫ້ຮຽນພາສາອັງກິດຫັ້ນນະ. ເວົ້າພາສາອັງກິດໄຫຼປານນ້ຳ ຕັ້ງແຕ່ບໍ່ທັນເຂົ້າມັດທະຍົມ ເຂົາມີເງິນຈ້າງ. ແຕ່ເຮົານີ້ຢູ່ບ້ານນອກເຮັດຫຍັງ? ຫ້ວຍ ກໍຟັງແຕ່ດົນຕີ ຟ້ອນໜ້າຮ້ານຕິ ຕີກັນຢູ່ໜ້າຮ້ານຕິ ພວກເຮົາຄົນບ້ານນອກ ກໍແບບເມືອງລາວລະ ຕີກັນຢູ່ໜ້າຮ້ານນັ້ນແຫຼະ. ຟ້ອນເມົາກໍຈັ່ງຊີ້ ກໍເຊີນແລ້ວກໍຕີກັນ ແລ້ວຢຽບຕີນກັນເດ້. ລຸງກໍໄປເບິ່ງ ໄປເບິ່ງງານ ລຸງກໍໄປເບິ່ງ ໄປເມືອງໄທນະ. ເປັນແບບນີ້ເນາະ ເຂົາບໍ່ໄດ້ສົນໃຈແມ່ມັນເລີຍວ່າມັນຊິເກີດຫຍັງຂຶ້ນໃນອະນາຄົດຂ້າງໜ້າ. ລຸງມີລູກລຸງສອງຄົນຜູ້ຊາຍຕີກັນ ສອງອ້າຍນ້ອງກໍຊິຂ້າກັນ ຈົນຕາຍເບິດແລ້ວ ເຫຼືອແຕ່ພໍ່ດຽວນີ້ ເຫຼືອແຕ່ລູກສາວຜູ້ໜຶ່ງ. ສອງອ້າຍນ້ອງຫັ້ນນະ ບັກໜຶ່ງກິນຢາເສບຕິດ ກິນຕັ້ງແຕ່ອາຍຸ 18 ປີພຸ້ນນະ ສຸດທ້າຍແລ້ວກໍຕາຍເບິດແລ້ວ. ນີ້ ບໍ່ມີກ້າວໜ້າເດ້. ພໍ່ແມ່ກໍມີດິນມີດອນເບິດ ແຕ່ວ່າມັນບໍ່ກ້າວໜ້າ. ນັ້ນລະ ນັ້ນນະ ເຈັກທີ່ມັນມາແຕ່ເມືອງເຈັກຫັ້ນນະ ເຂົາເອົາກຳນົດເອົາການເມືອງເຈັກພຸ້ນນະ ມາເປັນອິນຟລູເອັນເຊີເຈົ້າ. ບາດນີ້ເມເດຍ ບາດນີ້ ຄັນເມເດຍໃນກຸງເທບ ກໍເປັນຄົນເຈັກສ່ວນຫຼາຍ. ເອົາແມ່ຄວາມຄິດຫັ້ນນະ ຄວາມຄິດການເມືອງທີ່ຊີ້ທາງອິນຟລູເອັນເຊີນະ ເອົາໄລ່ໃສ່ເບິ່ງ. ມະຫາເສດຖີ ສຸດທ້າຍຍ້ອນກັບອັນນັ້ນກໍເປັນເຈັກ ຂ່າວຊູຖົວກໍ ຊູເຖົາກໍແມ່ນເຈັກ ເຈັກເບິດ. ບັກກະນົກກະນິກກໍແມ່ນເຈັກເບິດພວກນີ້ນະ. ແລະຂ່າວອິນຟລູເອັນເຊີຕ່າງໆນີ້ນະ ການເມືອງນີ້ນະ ມັນຊິໄປທາງໃດ? ມັນກໍໄປທາງເຈັກ ມັນຊິໄປທາງອາເມລິກາຈັ່ງໃດ? ເຈັກມັນກໍພ້ອມເຈັກ ມັນຊິເຈັກໃສກໍຢ່າ ມັນກໍພ້ອມເຈັກ. ລາວເດ້ຊັ້ນ ຄືລຸງນີ້ລາວ ໄປຢູ່ອາເມລິກາກໍຍັງພ້ອມລາວຢູ່ ໄປຢູ່ໃສກໍຍັງພ້ອມລາວຢູ່ ໄທຄືກັນ ໄປຢູ່ໃສກໍຍັງພ້ອມໄທຢູ່ນັ້ນແຫຼະ. ແມ່ນຫຼືບໍ່ແມ່ນຄວາມຈິງນີ້ນະພວກເຈົ້າ? ໃນເມື່ອເມເດຍເຂົາເປັນຄົນກຳ ກຳນົດຊະຕາກຳການບ້ານການເມືອງ ກໍແມ່ນເຂົາກຳ ແມ່ນເຂົາເປັນຜູ້ influenceur ເຈົ້າ. ເຫັນບໍ່ລະ? ແລະເຈົ້າຊິໄປຢາກໄດ້ປະຊາທິປະໄຕ ຖ້າເຂົາບໍ່ພາໄດ້ ຖ້າເຂົາບໍ່ໃຈກວ້າງ ເຈົ້າກໍບໍ່ໄດ້. ສົມມຸດຕຳຫຼວດກໍເຂົາເປັນ ເຈົ້າເມືອງກໍເຂົາເປັນ ສານກໍເຂົາເປັນ ຖ້າພວກເຂົາ ເຂົາຕັດສິນໄປທາງພວກເຂົາ. ເອົາແມ ຄືຢູ່ອາເມລິການີ້ວ່າເມືອງປະຊາທິປະໄຕ ບັກດຳອີດຳເປັນຫົວໜ້າສານ ຄົນຕ່າງປະເທດເປັນຫົວໜ້າສານ ອີຕາທຳເດືອດຮ້ອນໂລດ. ເຂົາຍື່ນເລື່ອງຂຶ້ນໄປນີ້ ເອົາຕາທຳ ເອົາເລື່ອງລາວຢູ່ຫັ້ນ ສານກໍເປັນເຂົາ ແຕ່ງຕັ້ງໃຜມາກໍເປັນເຂົາ ເພາະມັນບໍ່ແມ່ນຄົນດັ້ງເດີມ ມັນແມ່ນຄົນບ່ອນອື່ນ. ເຂົາມາຮຽນຢູ່ອາເມລິກາ ເຂົາຢູ່ອາເມລິກາ ເຂົາໄດ້ສັນຊາດອາເມລິກາແລ້ວ ແຕ່ຄວາມເປັນອາເມລິກາເຂົາບໍ່ໄດ້ມີ ໃນຫົວໃຈເຂົາຍັງເປັນແບບເຂົາຢູ່. ອີຕາທຳເປີດເກີດເລື່ອງເລີຍ ຂີ້ກະຜິດ ຍ່ຽວກະຜິດແລ້ວແຫຼະ. ເຮັດຫຍັງກະຜິດເບິດ. ຄົນອາເມລິກາຕົກທີ່ນັ່ງລຳບາກເດ້ ເອົາຄັກໆເລີຍນະ. ໃນສານກໍເປັນຄົນຕ່າງຊາດ ເອົາແມ ເຈົ້າເມືອງກໍເປັນຄົນຕ່າງຊາດ ຜູ້ແທນກໍເປັນຄົນຕ່າງຊາດ ແລ້ວອາເມລິກາເປັນຫຍັງຕອນນີ້ນະ? ເສລີພາບ ອິດສະຫຼະພາບ ໃຫ້ໂອກາດຄົນ ແຕ່ໃຫ້ໂອກາດຄົນນະ ຖ້າເຈົ້າບໍ່ຮັກສາດັ້ງເດີມເຈົ້າໄວ້ນະ ເຈົ້າໄປເບິ່ງຫວຽດນາມ ຫວຽດນາມເຈົ້າມີບໍ່ຄົນຕ່າງຊາດໄປຢູ່ໃນເມືອງເຂົາ ມາມີອຳນາດ? ໄປເບິ່ງແຕກຕ່າງ ຫວຽດນາມນີ້ມັນຊິຜິດຊິຕ່ຳ ມັນຊິເອົາຄອມມິວນິດມາປົກຄອງ ມັນຊິເອົາຫຍັງປົກຄອງ ແຕ່ຄວາມຮັກສາເປັນຊາດມັນນີ້ສູງເດ້. ບໍ່ແມ່ນຍ້ອງມັນເດີ. ໄປເບິ່ງເມືອງຫວຽດນາມນີ້ ເຈົ້າໄປເບິ່ງ ມີບໍ່ຄົນຕ່າງຊາດ ມີບໍ່ຄົນເຈັກໄປຢູ່ໃນສະພາຫວຽດນາມ? ບໍ່ມີໃດ. ນີ້ ມີບໍ່ລາວໄປຢູ່ໃນສະພາຫວຽດນາມ? ມີບໍ່ໄທໄປຢູ່ໃນສະພາຫວຽດນາມ? ບໍ່ມີ. ນີ້ແຫຼະ ເຈົ້າຕ້ອງຄິດເບິ່ງເດີ ຖ້າເຈັກ ມັນກໍພ້ອມເຈັກ ມັນເປັນຂອງທຳມະດາ. ແຕ່ວ່າເຈັກຝ່າຍເສລີມີບໍ່? ມີ ແຕ່ມັນນ້ອຍກວ່າ ມັນນ້ອຍກວ່າໃນຕອນນີ້. ເຈັກຢູ່ໃນເມືອງໄທ ເຈັກທີ່ພ້ອມໂລກເສລີນີ້ມີນ້ອຍ. ຄັນຊິແມ່ນກໍແມ່ນຕອນສຸດທ້າຍນີ້ແຫຼະວ່າ ພັກປະຊາຊົນນີ້ແຫຼະຊິມີເຈັກເສລີຫັ້ນນະ. ຄັນໃນເພື່ອໄທນີ້ກໍຍັງເຈັກເສລີນະມີນ້ອຍອີກ ຍັງອຽງໄປທາງຈີນຢູ່. ຖ້າເບິ່ງ ຄັນວ່າພວກນີ້ຂຶ້ນມາ ມັນຊິໄປທາງໃດ? ມັນຊິເປີດກວ້າງແບບໃດ? ນີ້ເດ້ ພວກເຈົ້າຊິເວົ້າວ່າບໍ່ແມ່ນ ບໍ່ແມ່ນ ລອງເບິ່ງ ຄັນບໍ່ແມ່ນ. ເມືອງລາວນີ້ມັນເປັນເຈັກ 100% ເປັນແກວ 100% ແຫຼະ. ຄົນລາວຢູ່ບ້ານນອກພຸ້ນ ມັນຊິມີນ້ຳໜັກຫຍັງ? ເຈົ້າຢູ່ບ້ານນອກພຸ້ນນະ ເຈົ້າບໍ່ໄດ້ກ່ຽວຂ້ອງການເມືອງເລີຍ. ອ້າປາກຂຶ້ນມາບາດດຽວ ເຂົາເຕະອອກຈາກສະພາທັນທີ. ຂະໜາດວາລີ ເວດສະພົງນະ ເປັນລາວ ແຕ່ເວົ້າເພື່ອປະໂຫຍດຄົນລາວ ເຂົາກໍເຕະອອກຈາກສະພາໄປ. ບໍ່ໄດ້ເປັນຜູ້ນຳນຳເຂົາ ໄດ້ແຕ່ເວົ້າ ໄດ້ແຕ່ສຽງ. ຄຳເຜີຍ ປານມາໄລທອງ ເປັນລາວ ເວົ້າເພື່ອຜົນປະໂຫຍດຄົນລາວ ຢາກລວມລາວ ເຂົາເຕະອອກຈາກສະພາໄປ. ນີ້ ດັ່ງນັ້ນພີ່ນ້ອງເບິ່ງຄວາມຈິງ ອັນນີ້ແຫຼະຄວາມຈິງ. ຄວາມຈິງນີ້ນະ ມັນບໍ່ຖືກຮັບຮອງ ມັນຖືກບິດເບືອນ. ການເມືອງໄທຈັ່ງໂປຣເຈັກໄປ. ບາດນີ້ຊິເຮັດແນວໃດໃຫ້ມັນປ່ຽນເປັນໂປຣໂລກເສລີໄປ ໂປຣປະຊາທິປະໄຕໄປ? ຈະປັ່ນປ່ວນເລື່ອງຊາຍແດນ ປັ່ນປ່ວນເລື່ອງຄວາມຜິດພາດແຕກແຍກກັນນີ້ ກໍປັ່ນປ່ວນມາຈາກພວກເຈັກ. ພວກເຈັກມາເອົາປະຫວັດສາດໄທຂຶ້ນມາ ເອົາແຕ່ເຄິ່ງໜຶ່ງ ມາໃຫ້ຜິດກັນ ໃຫ້ຂະເໝນຜິດກັນ ໃຫ້ລາວຜິດກັນ ເຈັກມັນເອົາຂຶ້ນມາເປົ່າ. ມັນເອົາເລື່ອງປະຫວັດສາດ ແຕ່ເອົາແຕ່ເຄິ່ງດຽວເດ້. ເອົາປະຫວັດສາດເຄິ່ງດຽວ. ລຸງໄປເບິ່ງຄວາມຈິງແລ້ວນະ ໂອ້ ເຫັນເບິດແລ້ວ. ສາເຫດມັນນັ້ນຮູ້ໝົດ ແຕ່ລຸງບໍ່ເວົ້າ ເວົ້າບໍ່ໄດ້ ເພາະມັນບໍ່ແມ່ນບ້ານເຮົາ. ໃຫ້ຄວາມເຫັນເລັກໆນ້ອຍໆໄດ້ ແຕ່ວ່າເປີດແປນເບິດບໍ່ໄດ້ ເພາະບໍ່ແມ່ນບ້ານເຮົາ. ກໍພີ່ນ້ອງຄົນໄທກໍຊອກຟັງເອົາເອງເດີ ຊອກຟັງເອົາເອງຄວາມຈິງຫັ້ນນະ. ເປັນຫຍັງເຂົາຢາກໃຫ້ມັນເກີດສົງຄາມ? ເພາະມັນເລື່ອງຜົນປະໂຫຍດ.